ສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີ ມື້ວັນຈັນເນາະ ຫຼັງຈາກທີ່ເຮົາແລ້ວເສັດສິ້ນພິທີສົ່ງແມ່ເຮົາເນາະ ຢວດສຸດທ້າຍເນາະ ມື້ນີ້ກະອັນນັ້ນພີ່ນ້ອງ ເລີ່ມເຮັດອັນນັ້ນງານແຈກເລີຍເນາະ ມື້ນີ້ຊິເປັນມື້ຫໍ່ ມື້ກະມື້ກຽມເນາະ ຫໍ່ເຂົ້າຕົ້ມ ເພື່ອຕຽມໃສ່ງານບຸນແຈກເຂົ້າແມ່ເຮົາ ມື້ອື່ນເຮັດບຸນເນາະ ເຮັດບຸນນຳແມ່ຜູ້ທີ່ເພິ່ນລ່ວງລັບໄປແລ້ວ. ງານກໍຊິເຮັດຕໍ່ກັນເລີຍເນາະ ເພາະວ່າອີງໃສ່ອ້າຍໆຂອງເຮົາເນາະ ເພິ່ນກໍຟ້າວນຳວຽກນຳງານຫັ້ນນະ. ມື້ນີ້ກໍຫໍ່ເຂົ້າຕົ້ມກະກຽມ ເຮົາກະຍາດຕິພີ່ນ້ອງ ລຸງປ້າອາວອາ ຜູ້ເຖົ້າຜູ້ແກ່ ເພິ່ນກະມາຫໍ່ເຂົ້າຕົ້ມ ເພື່ອຕຽມໃສ່ງານບຸນແຈກເຂົ້າມື້ອື່ນພີ່ນ້ອງ. ມື້ອື່ນແມ່ນເປັນມື້ຕັ້ງກອງບຸນເນາະ ມື້ນີ້ເຮົາເປັນມື້ກະກຽມ. ກະທັນຫັນເຮັດໄວ ງານປົງສົບກະໄວ ງານແຈກກະໄວ ພີ່ນ້ອງເອີຍ. ໃຜ ໃຜເວົ້າ? ໄອ້ບາງ. ເອີ ຈັ່ງວ່າ ດຽວຖາມກັນກ່ອນຈ້ະ. ເອີ ເອີ ປ້າເປັນເອື້ອຍ ຫຼືວ່າເປັນພີ່ສາວຂອງຄຸນແມ່. ທາງນອກເພິ່ນກຳລັງຕຽມເຮັດອາຫານທ່ຽງ ແກງໜໍ່ໄມ້ພີ່ນ້ອງເອີຍ ແກງໜໍ່ໄມ້ໝໍ້ບັກໃຫຍ່. ແດດ ເອີ ເອົ້າ ຢູ່ນີ້ຍັງເອົ້າຄັກ ມີແຕ່ເຕົາ. ຫ້ອງແຕ່ຕະກີ້ເຮົາແຮ່ງແກງເອົານ້ຳຈະນາງຕ່າງນ້ຳພຸ້ນໃດ໋. ຍັງແຊບເນາະ. ໃສ່ໃນນີ້ແນ່ ເຮົາຊິຄົນໃຫ້ມັນແຕກແນ່ນີ້ເນາະ. ເອີ ເບິ່ງເຮີ້ຍ ອັນເອົາມາແລ້ວນີ້ ຊິໄປລ້າງມືໃໝ່ກ່ອນ. ຢູ່ເຕົາກັບເຫຼັກຄີບ ເຫຼັກຄີບອັນໜຶ່ງຢູ່ພຸ້ນ. ຄືໄດ້ໂຕຫ້າງເນາະ ໂຕດີໄປໃສເບິດ ເຫຼັກຄີບ. ຄືວ່າຊື້ມາວານນີ້ສອງອັນພຸ້ນໃດ໋. ເຮົາກໍຊື້ກະສອງ ເບິ່ງ ເບິ່ງ ເຮົາເອົາ ຊື້ ເຮົາເອົາມາແຕ່ເຮືອນແມ່ໃຫຍ່ຢູ່. ມັນຈັ່ງອະລ່ອຍ ມັນຈັ່ງແຊບ. ຊູມ ມັນຢູ່ໃສລະນ້ຳເຢັນໆນະ? ຈົນບໍ່ມີສຽງ ເພິ່ນເວົ້າຄືນນີ້ນັ້ນ ສຽງກໍບໍ່ມີ. ມັນບໍ່ໄປ ບັດລາງເທື່ອເຂົາເຮັດເວນ ບັດຊິເຕະເຂົາ ເຕະກໍໄດ້ກະເຕະແລ້ວ ຂອງເຂົາເຮັດແຫຼະ. ເອີຍ ມັນກໍບໍ່ໄດ້ໃຈເຮົາ ຢ່າມັນນະ. ເອີ ກໍແລ້ວໄປ ບໍ່ວ່າດອກ ຊິໄປຜິດເຂົາລະ ເຂົາເຮັດແລ້ວ ເຮັດແລ້ວ ແລ້ວໄປ. ຫາອາບນ້ຳອາບໃນແດ່ ພັກຜ່ອນແດ່ເຈົ້ານະ. ແມ່ນຊິເຂົ້າໄປແລ້ວກໍຊິໄປເວົ້າ ເກັບສຽງໄວ້ແດ່ເດີພໍ່ໃຫຍ່. ເຈົ້າຊິໄປໃສບັດນີ້? ກິນນົມ ໄປນອນພັກ ພັກຜ່ອນ ບໍ່ແມ່ນເຂົ້າໄປຊິໄປເວົ້າອີກເດີ. ຫ້ວຍ ສຽງຈົນບໍ່ມີເລີຍ ຈົນພັກຜ່ອນ ບໍ່ເວົ້າຫຼາຍ ຄໍສຽງຈົນບໍ່ມີ. ຫຼືວ່າລາວເວົ້າຫຼາຍ ນີ້ນຳແລ້ວ ລາວເວົ້າແລ້ວ ລາວເວົ້າສຸດສຽງຫັ້ນເດ ຄືນັກຮ້ອງນີ້ແຫຼະເຈົ້າ. ກົວຮອດນັກຮ້ອງເລີຍດຽວນີ້ ສຽງເພິ່ນຈົນ ເພິ່ນເວົ້າຈົນບໍ່ຢາກອອກຄືນນີ້ ຂອບເວົ້ານັ້ນໄດ້ຍິນຮອດຫາເຮືອນ. ເອົາໝາກອຶ ຜັກຂາ. ໝໍ້ເຂົ້າຕົ້ມ ພີ່ນ້ອງ ເຂົ້າຕົ້ມເຮົາໄດ້ອັນ ໝໍ້ໜຶ່ງ ຖ້າອັນປ້ານາ ແລ້ວກະລຸງແຕງ ແລ້ວກະປ້າປານີ ເພິ່ນໄປໃນເມືອງເນາະ ໄປຊື້ກອງບຸນ ແລ້ວກະຊື້ພວກເຄື່ອງຫັ້ນແຫຼະ ຕຽມໃສ່ງານຫັ້ນແຫຼະພີ່ນ້ອງ ຊື້ໝາກກ້ວຍແດ່ ເຂົ້າຕົ້ມເຮົາ ເຮົາກໍໄດ້ໝໍ້ໜຶ່ງ ໝໍ້ຖ້າ ໝໍ້ພົດຄັກໆ ໝໍ້ບັກໃຫຍ່. ຕອນນີ້ກຳລັງຕຽມອາຫານທ່ຽງ ແກງໜໍ່ໄມ້ ສູ່ຍາດຕິພີ່ນ້ອງເຮົາກິນ ພວກເພິ່ນມາເຮັດວຽກ. ໜໍ່ໄມ້ລ້ວນໆ. ອັນແລກມື້ນີ້ນະ ຊື່ປານີ ໄປເມືອງ ປ້ານາ ແລ້ວກະ ປ້ານີ ແລ້ວກະອ້າຍແຕງ ສາມຄົນ. ເອົາໂຕນັ້ນນະໃສ່ນຳນະ ໂຕຜາອັນ ໂຕຕວງໆ ຫັ້ນເດ້. ບໍ່ມັກ ບໍ່ມັກ ບໍ່ມັກບໍ? ເອົາປາແດກອັນນີ້ແຫຼະ ເປັນຕາອະລ່ອຍຈັງແທ້. ພວກບົວ ບົວ ວ່າພໍດີ ເປັນຈັ່ງໃດເນາະ ຢາກນົວປາແດກວ່ະ. ປາແດກລົງ ສຶກວ່າ ຫຼືຊະວ່າໃນປາກເຮົາກໍຍັງ ໃຫ້ຜູ້ເຂົາເຈົ້າບໍ່ໄດ້ກິນຄືຊຸມເຮົາຊີມກ່ອນ ເພາະວ່າຊີມນະຂ້ອຍບໍ່ດີ ເຮົາຫາກາງປາແດກເຮົານະ ເຮົາເຈັບລີ້ນ ເຮົາແຮ່ງຄັກ ເຮົາບໍ່ຈັກລົດ. ເອີ ປາແດກລົງເນາະ. ເຮັດຕີງນະ ເຮັດຕີງຂ້າງຫຼັງນະ ເຮົາຄົນກ່ອນ. ໃຜໄປສະຫວັນຈະຮອດໃຫ້ແລ້ວນະນາງ ນ້ອງແຊກ ເພິ່ນລະມາ ຍັງບໍ່ໄດ້ມາຢູ່. ຫຼືມັນໃສ່ຜັກຂາແລ້ວມັນບໍ່ທັນລະຮູ້ຈັກບໍ່? ຂາເຮົາໃກ້ເຮົາຊິປົງເຮົາ ກໍພໍດີກິນເຂົ້າແລ້ວກໍພັກຜ່ອນຖ້າ ຫໍ່ເຂົ້າຕົ້ມນະ. ກໍແລ້ວແຕ່ເຂົາ ຄັນແມ່ນບໍ່ມາກິນ ກໍແຕ່ຄົນມາດອກ. ມີແຕ່ແກງໜໍ່ໄມ້ ໜໍ່ໄມ້ ໃສ່ແຕ່ປາແດກ ປາແດກອັນນັ້ນ. ເອົາແກ້ວ ຮະ ເອົາອະໄລແລ້ວມັນເຄັມ. ເອົາອັນຫົວງົວນີ້ ເອົາຊົ່ວວານນີ້ເດ້ນະ ຫົວງົວນະ. ເຮັດທໍ່ດູແມ່ ຊິວ່ານຳພໍ່ໂຕ. ຈັກໃນຖັງນະມັນມີຫຍັງ. ໂອ້ຍ ລາວຫຼັບຢູ່ ລາວຕອນທ່ຽງນີ້ກໍຕອນຄ່ຳ. ຫົວງົວຫົວບັກໃຫຍ່ ພວກມື້ຄືນນີ້ຄືບໍ່ໄດ້ກິນເລີຍໃດ. ກິນຄືນນີ້ກໍ ກິນຄືນນີ້ກໍໜ້ອຍດຽວໜຶ່ງເນາະ. ເດ້ ມັນຢູ່ໃສນະ? ຈັກແລ້ວ ຢູ່ນຳຖອກນຳຖັງນະ ມັນມີຫຍັງຢູ່ບໍ່? ໄປເບິ່ງດູໃນຖັງນະປ້າ ມັນມີຫຍັງຢູ່ບໍ່? ຕຳໝາກຖົ່ວແກງໜໍ່ໄມ້. ຕຳເປັນຢູ່ເດ້. ເອີ ຈັບເປັນໂຕແລ້ວກິນນຳກັນຢູ່ພຸ້ນ. ກິນຢູ່ພຸ້ນແລ້ວມັນຮ້ອນ. ຊຸມເຂົາເຈົ້າໄປເຮັດອັນ ບໍ່ໄດ້ໂທຫາເຂົາເຈົ້າບໍ່? ໂທເບິ່ງແດ່ເດີ ຈົ່ງໄວ້ເອົາ ໂທເບິ່ງພວກໄປເຮັດທາດນະ. ເບິດແລ້ວແກງໜໍ່ໄມ້ນະ ບໍ່ ຈົ່ງແກງໜໍ່ໄມ້. ດຽວຂ້ອຍເອົາໄປໃຫ້ເຂົາ. ເດ້ ຍັງອີກໝໍ້ໜຶ່ງ ລົງໄວ້ ເຂົາກໍບໍ່ມາຄືເກົ່າ ມັນກໍບໍ່ເລີຍ. ເຂົາຊິເອົາໄປໃຫ້ເຮົາກິນຢູ່ພຸ້ນລະ. ມີແຕ່ເອົາໄປສົ່ງ ແຈ້ງໃຫ້ໄອ້ເປ ເອົາໄປສົ່ງ. ກິນເຂົ້າພີ່ນ້ອງບັດນີ້ ແກງໜໍ່ໄມ້ ແກງໜໍ່ໄມ້. ເຈົ້ານະ ເອີ ກິນບໍ່ໄດ້ບໍ່? ກິນໂລດ ກິນໂລດ. ເອີ